ຄລິບນີ້ຊໍ່ນ້ຳຝາກຫາສິງໂຕໂລງສົບເດີ. ຂ້ອຍເຫັນແລ້ວຄລິບທີ່ເຈົ້າໂພສຫາຂ້ອຍ ຄລິບທີໜຶ່ງ ແລະ ຂ້ອຍກັບຜົວຂອງຂ້ອຍກໍເຫັນແລ້ວໂພສທີ່ເຈົ້າໂພສຢາກເຊີງຂ້ອຍ ໂພສທີສອງ ແລະ ຄອມເມັນຕ່າງໆທີ່ເຈົ້າຄອມເມັນວ່າຢາກເຊີງຂ້ອຍຫັ້ນນະເນາະ. ຂ້ອຍ ແລະ ຜົວຂອງຂ້ອຍເຫັນແລ້ວເບິດທຸກໂພສ ແລະ ຈະບໍ່ຍອມເລື່ອນຜ່ານເລື່ອງນີ້ງ່າຍໆເນາະ ສິງໂຕໂລງສົບ. ນີ້ວ່າຄົນຂອງສັງຄົມ ຄຳເວົ້າຄຳຈາຂອງເຈົ້າທຸກໆຄຳເນາະ ນີ້ວ່າລູກສິດທີ່ອາຈານສັ່ງສອນມາດີ. ໂພສເລາະເຊີງເມຍຊາວບ້ານ ມັນຖືກແລ້ວບໍ່? ເຈົ້າກຳລັງດູໝິ່ນເພດແມ່ ແລະ ເຈົ້າກໍກຳລັງດູໝິ່ນເມຍຂອງເຈົ້າເອງ. ຂ້ອຍກໍບໍ່ຮູ້ວ່າເມຍຂອງເຈົ້າເຫັນໂພສນີ້ລະບໍ່, ແຕ່ຜົວຂອງຂ້ອຍເຫັນໂພສນີ້ແລ້ວເດືອດແຮງ ແລະ ຂ້ອຍຈະບໍ່ຍອມເລື່ອນຜ່ານເລື່ອງນີ້ງ່າຍໆນະ ສິງໂຕໂລງສົບ. ໂພສໄປຢາກເຊີງເມຍຄົນອື່ນ. ເຈົ້າຄິດວ່າຄົນຄືເຈົ້ານີ້ນະ ຊິໄດ້ມາຢູ່ໃກ້ຂ້ອຍຫວາ ທ້າວສິງໂຕໂລງສົບເນາະ? ເຄີຍຈອງໂລງໃຫ້ໂຕເອງແລ້ວບໍ່? ເຈົ້າຄິດວ່າຜົວຂ້ອຍນີ້ຈະຍອມງ່າຍໆບໍ່ ເລື່ອງແບບນີ້? ຮະ? ຄັນຖືກເມຍໃຜ ເຈົ້າຄິດວ່າຜົວເຂົາຈະຍອມງ່າຍໆບໍ່? ທີ່ເຈົ້າບອກວ່າເຈົ້າເປັນລູກສິດທີ່ອາຈານສັ່ງສອນມາດີ ພະພຸດ ພະທຳ ພະສົງ ອີ່ຫຍັງຂອງເຈົ້າຫັ້ນນະ ຄິດດີທຳດີ ແລ້ວສິ່ງດີໆມັນຈະມາຫັ້ນນະ. ເຈົ້າທຳດີຕອນໃດ? ເປີດຮັບບໍລິຈາກ ເປີດມູນນິທິນີ້ນະ ເຈົ້າກໍໃຊ້ບັນຊີສ່ວນຕົວຂອງເຈົ້າ ເຊິ່ງເງິນເຂົ້າເງິນອອກເທົ່າໃດ ບໍ່ມີໃຜຮັບຮູ້ໄດ້ເລີຍ ເພາະມັນຄືບັນຊີສ່ວນຕົວ. ແລ້ວອັນໃດລະຄືເງິນສ່ວນຕົວ? ແລ້ວອັນໃດລະຄືເງິນທີ່ເຈົ້າເປີດຮັບບໍລິຈາກນະ? ທຳມະດາມູນນິທິມັນກໍຈະຕ້ອງມີບັນຊີຂອງມູນນິທິ. ເຈົ້າກຳລັງຫຼໍ່ລວງເອົາເງິນຂອງຄົນອື່ນຈາກການບໍລິຈາກຫຼືເປລ່າເນາະ? ອັນທີ່ໄປສົມສະຫງອກສົມສະຫງ່າ ໄປຕັດຍຸກຕັດຍໍຫັ້ນນະເນາະ ບໍ່ແມ່ນເອົາເງິນບໍລິຈາກນີ້ບໍໄປເຮັດ? ນະ ເຈົ້າວ່າເຈົ້າເປັນຄົນຂອງປະຊາຊົນ ແລ້ວທີ່ບັນຊີເຈົ້າຖືກອາຍັດຫັ້ນນະ ມັນກະຖືກຕ້ອງແລ້ວ ເພາະວ່າເຈົ້າເປີດມູນນິທິມາ ແຕ່ເຈົ້າບໍ່ໄດ້ໃຊ້ບັນຊີມູນນິທິເພື່ອເປີດຮັບບໍລິຈາກ ແຕ່ເຈົ້າເອົາບັນຊີເຈົ້າເປີດຮັບບໍລິຈາກເນາະ. ເຈົ້າຈະໄປເປີດບັນຊີໃໝ່ຢູ່ທະນາຄານອື່ນ ແຕ່ເຈົ້າໄປເປີດມາໃຊ້ໃນທາງທີ່ຜິດ ມັນກໍຈະຖືກອາຍັດອີກ ຍັງບໍ່ຫຼາບບໍ່ຈື່ບໍ່ຈຳນະ. ມື້ນັ້ນທີ່ໝູ່ຂ້ອຍໂທໄປເຄຍຫັ້ນນະ ໃສເຈົ້າວ່າເຈົ້າຈະຫຼາບ ເຈົ້າຈະຍອມແລ້ວ? ນະ ຂ້ອຍບໍ່ໄດ້ຍອມງ່າຍໆນະຈະ. ຄັນເຈົ້າຢາກໃຫ້ຂ້ອຍຍອມ ເຈົ້າເອົາຮູບຂ້ອຍມາວາງໄວ້ໜ້າໂຕະ ລະເຮັດຂັນຫ້າມານົບກາບໄຫວ້ຮູບຂອງຊໍນ້ຳ ແລ້ວຂໍໂທດຂ້ອຍ 99 ເທື່ອ ແລ້ວຕ້ອງໂພສລົງໂຊຊຽວອອນລາຍ 1 ປີ ໂພສທຸກໆເດືອນ ທຸກໆເດືອນ ທຸກໆເດືອນເນາະ. ເຈົ້າຄິດວ່າຜົວຂ້ອຍຈະເລື່ອນຜ່ານເລື່ອງນີ້ງ່າຍໆຫວາ ສິງໂຕໂລງສົບ? ຢ່າລືມຈອງໂລງໃຫ້ໂຕເອງນະຈະ. ແລ້ວຂ້ອຍຈະນັ່ງກິນເບຍເຢັນໆ ຖ້າເບິ່ງພຶດຕິກຳຂອງເຈົ້າ. ຄລິບນີ້ຝາກຫາສິງໂຕໂລງສົບເດີ.